ບໍ່ແມ່ນປະຊາທິປະໄຕໃດ໋. ຝ່າຍຄ້ານຂອງຣັດເຊຍນີ້ຖືກຂ້າຕາຍໄປ ນັບຕັ້ງແຕ່ນິມຊອບ ນັບຕັ້ງແຕ່ຫຼາຍໆຄົນ. ມັນເປັນແບບນັ້ນ. ທຸກສິ່ງທຸກຢ່າງທີ່ເຮົາເຫັນນະ ໂລກນີ້ມັນບໍ່ເປັນທຳ. ດັ່ງນັ້ນ ໂລກນີ້ຕ້ອງໄດ້ເບິ່ງວ່າອັນໃດມັນຖືກ ອັນໃດມັນບໍ່ຖືກ. ສະຫະລັດອາເມລິກາເຂົາມາລາວເດ້. ອັນເຈົ້າເຫັນສະຫະລັດອາເມລິກາມາລາວ ເຂົາກໍມາ. ຄົນລາວອາເມລິກາເຂົາກໍມາທ່ຽວລາວນະ. ແຕ່ລາວບໍ່ໄດ້ເປັນປະຊາທິປະໄຕ. ລາວຍັງເປັນຜະເດັດການຢູ່. ເຫັນບໍ່? ຄັນລາວເປັນປະຊາທິປະໄຕຈະເລີນ, ຈະເລີນກວ່ານີ້ເປັນພັນເທົ່າພຸ້ນແຫຼະ. ແມ່ນແລ້ວ. ມັນຈະເລີນກວ່ານີ້ພັນເທົ່າ ຄັນແມ່ນເປັນປະຊາທິປະໄຕ. ມັນເປັນແບບນີ້ ມັນເດືອດຮ້ອນຢູ່ກໍຍ້ອນຫຍັງ? ຍ້ອນເປັນຜະເດັດການ. ຣັດເຊຍຄືກັນໃນຕອນນີ້ນະ, ແມ້ແຕ່ມັນຈະກິນ, ມັນຝຣັ່ງນີ້ນະ ເກືອບຊິບໍ່ມີເງິນຊື້ແລ້ວ, ເງິນປະຊາຊົນຫັ້ນນະ. ເຂົ້າຍາກໝາກແພງແລ້ວ ໃນຣັດເຊຍ ອຶດຢາກແລ້ວ. ຍ້ອນຫຍັງ? ຍ້ອນນາຍປູຕິນນີ້ກະຫາຍສົງຄາມ. ຍ້ອນນາຍປູຕິນນີ້ໜ້າດ້ານ ໜ້າມຶນ ໜ້າທົນ. ເຫັນບໍ່? ເຫັນຄົນຕາຍນີ້ນະ ຕາຍເປັນລ້ານແລ້ວ. ນາຍປູຕິນນີ້ນະ ຄັນຊິເວົ້າບາບນີ້ນະ ຍ້ອນນາຍປູຕິນກໍ່ສົງຄາມນີ້ນະ ຈະຖືກຫຼືຜິດນັ້ນເປັນອີກເລື່ອງໜຶ່ງ, ຈະເໝາະສົມຫຼືບໍ່ເປັນອີກເລື່ອງໜຶ່ງ. ແຕ່ວ່າຄົນທີ່ບ້າສົງຄາມນີ້ນະ ເຮັດສົງຄາມເພື່ອຢາກໄດ້ປະເທດອື່ນ, ເພື່ອຢາກໃຫ້ໝູ່ມາຢູ່ໃຕ້ອານັດຂອງໂຕເອງນີ້ນະ, ແລ້ວຕ້ອງເອົາປະຊາຊົນໂຕເອງໄປຕາຍເປັນລ້ານ, ຕ້ອງເອົາເງິນມະຫາສານຕ້ອງໄປທຸ່ມເທ, ແທນທີ່ຈະໄປລ້ຽງເດັກນ້ອຍ, ແທນທີ່ຈະໄປລ້ຽງຜູ້ເຖົ້າ, ແທນທີ່ຈະໄປຊື້ບ້ານໃຫ້ ໄປປຸກບ້ານໃຫ້ຄົນຢູ່. ບໍ່, ນາຍປູຕິນຕ້ອງໄປຊື້ລົດຖັງລົດຊາ ແລະ ໄປເຂັ່ນຂ້າຄົນຊາດອື່ນ ທີ່ເຂົາບໍ່ຢາກເປັນໂຕເອງ, ທີ່ເຂົາບໍ່ຢາກຂຶ້ນກັບໂຕເອງ. ຄວາມກະຫາຍສົງຄາມຂອງນາຍປູຕິນນີ້ ອາດທຳໃຫ້ຣັດເຊຍນີ້ຕ້ອງລົ້ມສະຫຼາຍໄປໄດ້ພີ່ນ້ອງ. ໃນຕອນນີ້ຢູ່ເຂົ້າໃນໂໝດໃກ້ວ່າ ຣັດເຊຍນີ້ເສຍຫາຍໜັກເຂົ້າໄປເລື້ອຍໆ. ເຫັນບໍ່? ນາຍທອງລຸນຍັງໄປເອົາແບບຢ່າງຢູ່, ຍັງໄປເບິ່ງຢູ່. ມັນເຮັດຕາບອດຫູໜວກ. ນາຍສອນໄຊກໍບໍ່ມີຄວາມຮູ້ຄວາມເຂົ້າໃຈເລື່ອງຈະປົກປັກຮັກສາພັດທະນາປະເທດລາວ, ສ້າງຄົນລາວໃຫ້ເຂັ້ມແຂງ. ນາຍສອນໄຊບໍ່ມີ. ນາຍທອງລຸນຍິ່ງໄກ, ດັອກເຕີຂີ້ກະຈອກນີ້ນະ, ດັອກເຕີ ປອ ຂີ້ກະຈອກນີ້ນະພີ່ນ້ອງ. ມັນອັບປີສີກະບານເດ້ພີ່ນ້ອງ. ປະລິນຍາອັບປີອັນນີ້ນະ, ມັນໄດ້ປະລິນຍາອັບປີມາຈາກຣັດເຊຍພີ່ນ້ອງ. ອຸປະໂລກໃຫ້ ປະລິນຍາອຸປະໂລກຂຶ້ນມາ ວ່າປະລິນຍາ ປອ ມັນນະ. ນີ້ແຫຼະ ນັ້ນນະ ຣັດເຊຍນີ້ບໍ່ມີ, ໃກ້ຈະລົ້ມສະຫຼາຍພີ່ນ້ອງ. ຂ້າພະເຈົ້າບອກໄດ້ເລີຍ ຖ້າວ່າສົງຄາມຕໍ່ໄປອີກປີໜຶ່ງນີ້ ຖ້າຢູເຄຣນທັບໄດ້, ທົນໄດ້, ອົດໄດ້, ລຸງປັດຈຸບັນນີ້ຢາກເວົ້າ ຢາກກະອາກອອກມາ, ແຕ່ມັນເວົ້າບໍ່ໄດ້ແມ່ນບໍ່? ເຂົ້າໃຈ. ເວົ້າບໍ່ໄດ້ກໍຕາມ ຊິບໃສ່ເອົາ, ຊວນກັນເອົາ, ຊວນກັນມາ, ຊວນກັນຟັງ, ຊວນກັນສຶກສາເດີ. ສີລັງກາເປັນແບບໃຫ້ແລ້ວ, ມີເງິນແຕ່ຊື້ຫຍັງບໍ່ໄດ້, ລະວັງລາວຊິເປັນແບບສີລັງກາ. ກໍບໍ່ໄດ້ຕ່າງຫຍັງກັນດອກ. ເວົ້າເລື່ອງຣັດເຊຍຕໍ່ເນາະ. ຖ້າວ່າຢູເຄຣນທົນໄປອີກປີ 2025 ນີ້ນະ, ທຳລາຍມັນໄປເລື້ອຍໆ, ເຊາະໄປເລື້ອຍໆ, ສົງຄາມນີ້ກາຍເປັນສົງຄາມກັດກ່ອນແລ້ວ. ໃຜຊິທົນ, ໃຜຊິຢູ່ໄດ້, ໃຜຊິອຶດກວ່າກັນ. ກໍແບບດຽວຄືສົງຄາມທີ່ວ່າຫວຽດນາມກັບອາເມລິກາ. ອາເມລິກາມີອາວຸດຫຼາຍ, B-52 ກໍມີ, ແມ່ນຫຍັງກໍມີ. ຫວຽດນາມເຂົາກໍອຶດ, ອຶດທົນໄປ, ທົນໄປ. ເຂົາສູ້ບໍ່ໄດ້, ຄັນຊິເອົາປະເຊີນກັນແທ້ໆນະ, ເຂົາສູ້ບໍ່ໄດ້. ໜ້າຕໍ່ໜ້າເຂົາປະເຊີນບໍ່ໄດ້ ເຂົາກໍລອບກັດ ລອບຍິງ ລອບທຳລາຍ ເຮັດທຸກຢ່າງ. ສຸດທ້າຍອາເມລິກາທົນບໍ່ໄຫວ ບໍ່ແມ່ນວ່າແພ້ໃດ ມີການປ່ຽນແປງຂຶ້ນມາພາຍໃນປະເທດ ມີການກົດດັນຂຶ້ນມາໃນປະເທດ ຄົນອາເມລິກາຕໍ່ຕ້ານແຮງ ສູ້ສົງຄາມພາຍໃນບໍ່ໄດ້ ອາເມລິກາກໍຖອນອອກ ເລືອກທາງໃໝ່ ໄປທາງນີ້ບໍ່ໄດ້ ໄປທາງໃໝ່. ອາເມລິກາເຂົາເປັນແບບນັ້ນ ເຫັນບໍ່? ບາດນີ້ຣັດເຊຍ ຣັດເຊຍນີ້ດຶງດັນວ່າຊິເອົາຢູເຄຣນໃຫ້ໄດ້ ແຕ່ມັນບໍ່ໄດ້ແລ້ວ. ເປັນຫຍັງ? ເພາະວ່າມັນມີຝຣັ່ງເສດ ມີອັງກິດ ເຂົາໜູນໄວ້ຢູ່. ເຂົາບໍ່ໜູນແຮງ ແຕ່ເຂົາຊິໜູນໃຫ້ມັນຍາວ. ເຂົາອ່ານເກມເດ້ ເຂົາອ່ານເກມວ່າຣັດເຊຍນີ້ມີແຕ່ເສຍຫາຍໄປແຕ່ລະວັນ. ມື້ໜຶ່ງບໍ່ຕ່ຳກວ່າ 10-20 ຄັນລົດຖັງຕ້ອງລະລາຍໄປໃນກາງທຸ່ງ. ຊີວິດທະຫານຕາຍໄປມື້ລະພັນກວ່າຄົນ. ມື້ລະພັນກວ່າຄົນເຈົ້າຕາຍໄປ ເຈົ້າຊິທົນໄດ້ປານໃດ? ນັ້ນແຫຼະ ເຂົ້າໃຈແຜນ ຢາກປາກຢາກເວົ້ານັ້ນ ກະຊິມເປົາຫຍັງວະ ຊິມບອກຕໍ່ໆກັນໄປ ສ້າງເຄືອຂ່າຍອອກໄປ ຈາກຄົນໜຶ່ງມັນໄດ້ 10 ໄດ້ 20 ຄ່ອຍເຮັດໄປເລື້ອຍໆ ເດືອນໜຶ່ງຊິບໍ່ໄດ້ບໍ່ຄົນໜຶ່ງເປັນໝູ່ເປັນພວກ ສອງສາມມື້ຊິບໍ່ໄດ້ບໍ່? ເຫັນບໍ່? ເຮົາບໍ່ຕ້ອງໄປປາກົດ ບໍ່ຕ້ອງໄປມີ ອັນນ່າ ພຶດຕິກຳອັນໃດກັບເຂົາດອກ ເຮັດເສີຍໆ ນ້ຳນິ່ງໄຫຼເລິກ. ເລື່ອງພາຍໃນປະເທດ ໃຫ້ຄົນເຫັນຄວາມຈິງ ຮູ້ຄວາມຈິງ ຄືລຸງກຳລັງເຮັດຢູ່ນີ້ ລູກຫຼານເຂົ້າມາຟັງນີ້ແຫຼະ. ດັ່ງນັ້ນ ຖ້າວ່າເບິດທຸກຄົນເຂົ້າໃຈເບິດແລ້ວ ຄົນລາວບໍ່ຮ່ວມມືມັນແລ້ວ ຈ່ອງຂາມັນໄວ້ແລ້ວ ກີດຂວາງມັນໄວ້ແລ້ວນະ ມັນຕາຍເອງ. ຜູ້ຫຼໍ່ລ້ຽງມັນຄູ່ມື້ແມ່ນໃຜ? ແມ່ນປະຊາຊົນ ແມ່ນບໍ່ລະ? ຣັດເຊຍຄືກັນ ຖ້າປະຊາຊົນບໍ່ເອົານຳແລ້ວນະ ຈືດອອກ ຈາງອອກ ເປັນທະຫານກໍບໍ່ຢາກໄປ ຕາຍກໍບໍ່ຢາກຕາຍ ແມ່ນບໍ່? ມັນບໍ່ຍອມດອກ ບັກທອງລຸນນັ້ນ ຊິເກ້ຍກ່ອມໄປແລ້ວບໍ່ຍອມ ມັນຕາຍກັບບັກນີ້ນະ ມັນຕາຍກັບອຳນາດເດ້ ມີນີ້ ຄົນບ້າອຳນາດ ບັກທອງລຸນນະ ຄົນບໍ່ເຄີຍໄດ້ອຳນາດ ມັນມີອຳນາດ ເຂົາຈັບໃສ່ມືມັນ ເຂົາຍອມໃຫ້ມັນ ພວກເກົ່າຕາຍໄປເບິດແລ້ວ ມັນໄດ້ຂຶ້ນມາ ມັນບໍ່ອອກດອກຈາກອຳນາດນະ ມັນຕາຍຄາບັກນີ້ນະ ມັນບ້າອຳນາດ ມັນຫຼົງຕົວເອງ ໜ້າບໍ່ມີສີມີວັນເລີຍແຫຼະ ໄປບໍ່ລອດດອກ ປີໃດມັນຊິລົງ ດຽວກໍຕາຍ. ມັນເອົາຫຍັງໄປນຳບໍ່ໄດ້ດອກ ປະເທດລາວນະ ມັນແມ່ນພວກເຈົ້າທີ່ເກີດມາຫັ້ນ ຕ້ອງຕຽມພ້ອມ ຕຽມຄວາມເຂົ້າໃຈ. ມັນຕາຍກ່ອນພວກເຈົ້າແນ່ນອນ ບັກທອງລຸນນະ ມັນຢູ່ບໍ່ໄດ້ຄ້ຳຟ້າດອກ. ບໍ່ມີຫຍັງເປັນຂອງມັນ ວ່າມັນຕາຍໄປແລ້ວ ກໍເຫຼືອແຕ່ຂີ້ເຖົ່າ ເຂົາກໍໄປເຜົາມັນ. ຖ້າເບິ່ງບາດເຂົາເຜົາມັນນະ ບັກທອງລຸນ ມັນຊິໄໝ້ບໍ່? ມັນຊິຕາຍບໍ່? ມັນກໍຕາຍເປັນ. ແຕ່ສິ່ງທີ່ມັນຕາຍບໍ່ເປັນນັ້ນຄືຄວາມດີ. ຕາຍໄປແລ້ວຄົນກໍຄິດຮອດ, ຕາຍໄປແລ້ວຄົນກໍເວົ້າເຖິງ. ຄວາມຊົ່ວນີ້ຕາຍໄປແລ້ວຄົນກໍລືມ. ເຫັນບໍ່ລະ? ເຂົາດ່າສາບແຊ່ງອີກ ຕາຍໄປແລ້ວກໍໄດ້. ແມ້ແຕ່ໂຕມັນເອງກໍອາຍໂຕເອງ ເວລາຕາຍໄປ. ນີ້ແຫຼະ ບັກປູຕິນນີ້ຜູ້ໜຶ່ງ ເຫັນບໍ່? ຜູ້ໃດເຄີຍເຫັນບໍ່? ເຊວເຊສກູ ວ່າມັນຍິ່ງໃຫຍ່ຂະໜາດໃດກັບເມຍມັນ ຢູ່ໃນປະເທດຣູເມເນຍເນາະ. ຂ້າພະເຈົ້າຈະເວົ້າສູ່ຟັງວ່າ ທີ່ວ່າແຕ່ກ່ອນເປັນເຄື່ອງມືຣັດເຊຍ ເປັນເຄື່ອງມືໂຊວຽດ. ເຊວເຊສກູນີ້ເປັນສ່ຽວໄກສອນ ພົມວິຫານ. ອີນາຍເອເລນາກັບເມຍ ກັບເຊວເຊສກູນີ້ ຄອງອຳນາດມາຕັ້ງແຕ່ພວກຄອມມິວນິດເຂົ້າມາ, ພວກມັນແບບບັກທອງລຸນນີ້ແຫຼະ. ປະຊາຊົນຣູເມເນຍນີ້ທົນບໍ່ໄຫວຕໍ່ອຳນາດຜະເດັດການຄອມມິວນິດ, ຕໍ່ການກົດຂີ່ຂົ່ມເຫງຈາກລູກຊາຍຂອງເຊວເຊສກູ. ເອົາລູກຊາຍຂຶ້ນມາອຳນາດ ແບບດຽວກັບຮຸນເຊນເອົາອັນນັ້ນນະ ລູກຊາຍຂຶ້ນມາອຳນາດນີ້ແຫຼະ ແບບດຽວກັນ. ຈາກພໍ່ເຖິງລູກ ຈາກລູກເຖິງໃນຄອບຄົວເຂົານັ້ນ ຕະກຸນຂອງລະ ແບບດຽວຄືກັບບັກກັນໄກສອນນີ້ລະ ເອົາລູກເອົາຫຼານ ເອົາພັກພວກຕົວເອງຂຶ້ນມານີ້ ແບບດຽວກັນ. ບໍ່ຕ້ອງເຮັດຫຍັງ ວ່າແຕ່ເກີດເປັນລູກບັກໄກສອນ ລູກແກ້ວຫົວຂອດ ອັນນີ້ຕ້ອງໄດ້ມາມີອຳນາດ. ຄົນລາວນີ້ບໍ່ໄດ້ເປັນ. ນັ້ນແຫຼະ ໃຊ້ປາກເອົາ ໄປບອກເອົາ ບໍ່ຕ້ອງແຊ. ໂທໄປ ມີໂອກາດມື້ນີ້ໄປຫຼິ້ນນຳຜູ້ນີ້ ມື້ໜ້າມີໂອກາດໄປຫຼິ້ນນຳຜູ້ໜ້າ ບອກເຂົາ ເຂົາມາເບິ່ງເອງ. ຫາວິທີໃຫ້ເຂົາມາເບິ່ງ ໃຫ້ເຂົາມາຟັງ ໃຫ້ເຂົາສົນໃຈ ໃຫ້ເຂົາຮູ້ເຫດຮູ້ຜົນ. ນີ້ແຫຼະ. ດັ່ງນັ້ນພີ່ນ້ອງ ເລື່ອງເຫຼົ່ານີ້ນະ ໃນຣັດເຊຍປັດຈຸບັນນີ້ກຳລັງກັດກ່ອນ ມັນກຳລັງກັດກ່ອນ ຕາຍໄປມື້ລະພັນກວ່າຄົນ ອາວຸດຫາຍໄປແຕ່ລະມື້ ຢູເຄຣນທຳລາຍເຄມີ ທຳລາຍສາງອາວຸດ ທຳລາຍສາງອາຫານໄປທຸກວັນ ທຸກວັນ ທຸກວັນ. ຕອນນີ້ດີ້ນລົນແລ້ວ ຣັດເຊຍນີ້ນະ ຕ້ອງແລ່ນໄປຫາເກົາຫຼີເໜືອ ຕ້ອງແລ່ນໄປຫາອີຣານ ເພື່ອຈະໄດ້ພວກມາຊ່ອຍ ໄປຫາເກັບເອົາທະຫານຕ່າງປະເທດມາຕາຍ ແຕ່ຕ່າງປະເທດເຂົາກໍບໍ່ຢາກມາຕາຍ ເຂົາຢາກໄດ້ແຕ່ເງິນ. ລົບແທ້ໆ ເຂົາກໍບໍ່ໄດ້ແມ່ນຊິໃຊ້ຄວາມສາມາດພໍຊິມານັ້ນ. ຂອບໃຈທອນ ບອກກັນຈັ່ງຊັ້ນແຫຼະ ບອກກັນປາກຕໍ່ປາກ. ລຸງເຂົ້າໃຈວ່າຄົນຟັງ ລຸງເຂົ້າໃຈວ່າຄົນກຳລັງສົນໃຈ ຄົນຢາກຮູ້ຄວາມຈິງ ວ່າເປັນຫຍັງມັນຈະເປັນແບບນີ້. ຄົນຣັດເຊຍເຂົາຮູ້ແລ້ວວ່າສົງຄາມນີ້ມັນບໍ່ດີ ເສດຖະກິດມັນໄປລົງກັບນັ້ນໝົດ ມີການລົ້ມການຕາຍ ການໃຊ້ເງິນມະຫາສານ. ເຫັນບໍ່? ຢູເຄຣນກໍສະແດງໃຫ້ເຫັນວ່າມີຄວາມສາມາດ ຈັດການກັບຜົນປະໂຫຍດຣັດເຊຍ. ມື້ວານນີ້ກໍໃຊ້ໂດຣນ AI ຈັດການກັບລົດໄຟ ຈັດການກັບລົດຖັງ ຈັດການກັບຂະບວນຂອງທະຫານຣັດເຊຍນັ້ນ ຕາຍກັນບໍ່ນ້ອຍພີ່ນ້ອງ. ຢູ່ເມືອງໄຊໂອນິສ ລາວເຮົາຊິບໍ່ມີຄົນ ມີບົດບາດນຳເຂົາແດ່ບໍ່? ມັນຕ້ອງມີ ແຕ່ວ່າຄືວ່າເວົ້າໃນປັດຈຸບັນນີ້ ເລີ່ມຕົ້ນຈາກຄວາມເປັນນ້ຳໜຶ່ງໃຈດຽວກ່ອນ. ລຸງທຳໜ້າທີ່ເວົ້າຄວາມຈິງໃຫ້ລູກຫຼານຟັງແລ້ວ, ລູກຫຼານຂະຫຍາຍຄວາມຊ່ອຍລຸງແລ້ວ, ລູກຫຼານເອົາໃຈໃສ່ແລ້ວ, ຮ່ວມມືກັນແລ້ວ ບໍ່ໜີ. ລຸງກໍທຳໜ້າທີ່ຂອງລຸງຢູ່ທາງນີ້, ໜ້າທີ່ປະສານງານກັບຕ່າງປະເທດນີ້ລຸງ, ເພາະວ່າມັນຢູ່ໃກ້ປະຕູ ໃກ້ຂັ້ນໄດເຂົາ. ພວກເຈົ້າຢູ່ເມືອງລາວນັ້ນ ເປັນກຳລັງ ເປັນພະລັງໃຫ້ລຸງ, ເປັນຜູ້ໃຫ້ກຳລັງໃຈໃຫ້ລຸງ. ອັນນີ້ມັນຈະຕໍ່ເນື່ອງໄປ. ຢູ່ໃສຄືກັນ, ຖ້າເຂົາໄປຕັດ ເຂົາມາທຳລາຍຄວາມໜ້າເຊື່ອຖືເຈົ້າແລ້ວນັ້ນ, ເຈົ້າກໍອ່ອນແອລົງໂລດ. ລາວແດງຢູ່ໃນຕ່າງປະເທດນີ້ກຳລັງເຄື່ອນໄຫວ, ກຳລັງຢາກຕັດຄວາມສຳຄັນ, ກຳລັງຢາກກີດກັນບໍ່ໃຫ້ຄົນນັ້ນຮ່ວມໄມ້ຮ່ວມມືກັນ. ມັນກໍໄປເປົ່າຫູຜູ້ນັ້ນ, ມັນກໍໄປເປົ່າຫູຜູ້ນີ້, ມັນຂະຫຍັນ, ມັນບໍ່ຢຸດບໍ່ເຊົາ. ແຕ່ອ້າຍລາວເຮົານີ້ໃຈວໍ່ແວ່ເດີ. ໃນຕ່າງປະເທດນີ້ແຮ່ງໃຈວໍ່ແວ່ ບໍ່ເປັນໂຕເອງເລີຍ. ສະບາຍດີນ້ອງທະນະພອນ. ບໍ່ຮູ້ຈັກຮອດໂຕເອງເປັນໃຜ, ມາແຕ່ໃສ, ລືມຕົນລືມໂຕກໍມີ. ມາຢູ່ໃນຕ່າງປະເທດໄດ້ກິນດີຢູ່ດີແລ້ວລືມ, ລາງຄົນລືມເດ້. ແລ້ວກໍດູຖູກໝູ່ອີກເດ້. ຊິໄປເຮັດຫຍັງເດ? ມັນບໍ່ໄດ້ຫຍັງດອກ ນັ້ນໆນີ້ ເວົ້າເບິດແຫຼະ. ຊິໄປສູ້ເຂົາຫຍັງເດ? ບໍ່ສູ້ເຂົາດອກ. ມັນເປັນແບບນັ້ນ. ເຂົາຮ້ອງວ່າແພ້ຕັ້ງແຕ່ບໍ່ທັນເຮັດພວກນັ້ນ. ຄົນບໍ່ມີ, ຄົນເສຍທາດຂາດຄຸນນັ້ນນະ. ດັ່ງນັ້ນແຫຼະ ໃນເມື່ອວ່າເຮົາເຂົ້າໃຈເລື່ອງຈິງແລ້ວຫັ້ນນະ, Good morning ທ່ານວົງສະຫວັນ, ຂະຫຍາຍຊ່ອຍກັນ. ຕັ້ງແຕ່ກ່ອນຄົນຢູ່ເມືອງຝຣັ່ງກໍບໍ່ສູ່ໄດ້ຟັງໄດ໋ ທ່ານວົງສະຫວັນ. ເຂົາເຈົ້າບໍ່ໄດ້ຟັງໄດ໋, ເຂົາເຈົ້າບໍ່ໄດ້ສົນໃຈການເມືອງໄດ໋. ເຂົາເຈົ້າເມົາແຕ່ຫາຢູ່ຫາກິນ, ເມົາແຕ່ຫຼິ້ນແຕ່ທ່ຽວ. ດຽວນີ້ຄ່ອຍໆເຂົ້າໃຈບັນຫາ, ຄ່ອຍໆຟັງ,